ກາບສະຫວັດດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວເນາະທຸກຄົນ. ຕອນນີ້ເຮົາຢູ່ເຮືອນນ້ອງສາຍຝົນຄືເກົ່າ ເຮົາຍັງບໍ່ໄດ້ເມືອເນາະທຸກຄົນ. ມື້ນີ້ຊິໄປຖາມນ້ອງສາຍຝົນກ່ອນ. ສະບາຍດີສາຍຝົນ. ໂດຍ ສະບາຍດີ. ວ້າ ແຕ່ງໂຕຫຼໍ່ເລີຍທຸກຄົນເນາະ. ເປັນໃດ ເຮັດຮົ້ວແລ້ວແລ້ວບໍ່? ແລ້ວແລ້ວ ແລ້ວແລ້ວ. FC ບອກມາວ່າ ຄັນເຮັດຮົ້ວແລ້ວແລ້ວ ໃຫ້ໄປຊື້ເບ້ຍຜັກ. ຊ່ວງທີ່ໄດ້ໄປກັບບ່າວສັນຍາແຫຼະຊະ. ແມ່ນ ໄປບໍ່ແຫຼະ? ໄປ. ອັນໄກເຕີບບໍ່ແຕ່ນີ້ຫາທາງແບງ? ກໍບໍ່ໄດ້ໄກນະ ແລ່ນລົດບໍ່ຮອດຊົ່ວໂມງ. ບໍ່ຮອດຊົ່ວໂມງ. ໂດຍ. ສາຍຝົນເຄີຍໄປຢູ່ບໍ່? ເຄີຍໄປຢູ່. ຂໍໂທດຂໍອະໄພນຳທຸກຄົນ ຢາກເປັນຫວັດແດ່ເນາະ ເປັນຫວັດ 3-4 ມື້ແຫຼະ ທັງບ່າວສັນຍາກໍເນາະ ສາຍຝົນເນາະ. ໂດຍ ແມ່ນໆ. ກໍມັນບໍ່ດີຈັກເທື່ອເນາະ. ແມ່ນໆ. ເພາະວ່າອັນຊ່ວງນີ້ກໍ ໂອ້ ຈັກຊິຈັ່ງໃດທຸກຄົນເອີຍ ສະພາບອາກາດມັນປ່ຽນແປງໄວເນາະ. ໂດຍ. ຄືເຮົາຊິໄປຊື້ໃນຜັກກັບສາຍຝົນທຸກຄົນເນາະ. ໂດຍ. ເພາະວ່າອັນເອົາຈັກສີ່ຫ້າຊະນິດນີ້ກໍພໍແລ້ວເນາະ ສາຍຝົນເນາະ. ໂດຍ. ຊິເຮັດຫຍັງຫຼາຍ ຊິເຮັດຫຍັງຫຼາຍ ເອົາພໍສ່ຳມາປູກພໍກິນ ສ່ຳມາປູກພໍກິນ. ຄັນວ່າໝາກຖົ່ວກັບໝາກຖົ່ວຜັກຍາວກໍປະມານວ່າຖົງໜຶ່ງ. ໂດຍ ໂດຍ ໂດຍ. ຖົງໜຶ່ງກະບໍ່ມີໝ່ອງປູກແລ້ວເນາະ ແມ່ນບໍ່? ໂດຍ ໂດຍ. ເພາະວ່າບ່າວສັນຍາ ສະຖານທີ່ເຮົາມັນຍັງແຄບແດ່. ແມ່ນ ຍັງແຄບແດ່ ຖືກຕ້ອງ. ເພາະວ່າອັນເຮົາກະຊິໄປຊື້ໃນຜັກອັນນັ້ນ ຂາວທອງ ກະຈັກຊິມີຈັກບໍ່ ບ່າວສັນຍາກໍບໍ່ເຄີຍຊື້. ແມ່ນ. ໜ້າຈະບໍ່ມີເນາະ ສາຍຝົນເນາະ. ແມ່ນ ບໍ່ມີດອກເນາະ ຜັກຂາວທອງ ບໍ່ເຄີຍຊື້ທັງໝົດນະ. ບໍ່ ບ່າວສັນຍາອັນເຫັນຕາມໝູ່ບ້ານກໍເຂົາເຈົ້າບໍ່ໄດ້ສູ່ຂາຍຜັກຂາວທອງທຸກຄົນ. ແມ່ນ. ຄືເຂົາເຈົ້າມັກໄປຫາເດັດເອົາອັນນັ້ນ ແບບວ່າໂຕທີ່ເຂົາກິນແລ້ວຫັ້ນເດ້. ໂດຍ. ຫຼືວ່າໄປຫາຂໍນຳໝູ່ເດັດມາປູກເລີຍ. ໂດຍ ມັນຈະອອກຍາວເປັນເຄືອໄປເລື້ອຍໆເດ້. ໂດຍ ໂດຍ. ອັນຄືໃນມັນນີ້ເຮົາກໍຕ້ອງໄດ້ໄປເບິ່ງກ່ອນເນາະ ສາຍຝົນເນາະ. ໂດຍ. ແຕ່ບໍ່ຮູ້ວ່າມັນຊິໄດ້ຫຼືບໍ່. ມື້ນີ້ເຮັດຫຍັງມື້ນີ້? ກໍບໍ່ໄດ້ເຮັດຫຍັງແຫຼະ ເຮັດວຽກແລ້ວແຫຼະແຕ່ເຊົ້າ. ໂອ້ ເຮັດວຽກ ເຂົາບ່າວແຊນເອົາອັນເສົາມາເນາະ. ບໍ່ ໂດຍ ເພິ່ນມາວານນີ້ ເພິ່ນເອົາມາວານນີ້ບໍ່? ເອົາມາປູນເຊົ້ານີ້. ໂອ້ ເຊົ້ານີ້ເອົາມາປູນເນາະ. ໂດຍ. ທຸກຄົນ ເຊົ້ານີ້ເອົາມາປູນ. ອັນມື້ໃດເຂົາເຈົ້າວ່າຊິເຍາະບໍ່ ສາຍຝົນ? ຍັງຫຼາຍມື້ນະ. ຍັງຫຼາຍມື້ເນາະ. ສອງສາມມື້ພຸ້ນລະ. ຊ່າງຍັງບໍ່ວ່າງບໍ່ ຫຼືວ່າຈັ່ງໃດ? ຊ່າງເພິ່ນຍັງໄປຫາໄມ້ແປ້ນນີ້ ໄມ້ອີຫຍັງແຫຼະ ໄມ້ກຸມພາ. ໂດຍ ໄມ້ກຸມພາມາຕີເປັນແບບອັນນັ້ນເດ້. ອໍ ທຸກຄົນເນາະ ເວົ້າງ່າຍໆ ຊ່າງຍັງໄປຫາໄມ້ເຊັນ. ໂດຍ. ທີ່ຢາກຈະເຄິ່ງເຮືອນ. ໂດຍ. ໄມ້ເຊັນໄມ້ແປ້ນນັ້ນແຫຼະ. ດີໃຈບໍ່ສາຍຝົນ ທີ່ອັນເຂົາອ້າຍແຊນເຮັດໃຫ້? ໂດຍ. ເຮົາກໍດີໃຈນຳສາຍຝົນ ໂດຍ ທຸກຄົນເນາະ ເພາະວ່າອັນເຮືອນຫຼັງນີ້ກະໜ້າຈະເຮັດເປັນເຮືອນໄຟເນາະ. ໂດຍ. ເພາະວ່າອັນ ບໍ່ໄດ້ເຮັດເຮືອນໄຟແລ້ວ ເອົາແຜງເອົາໄວ້ແລ້ວ. ແຜງໄວ້ບໍ່? ໂດຍ ເອົາໄວ້ໃຫ້ຄົນນອນ. ອໍ ຖ້າຊິເຈົ້າມາແບບນີ້ກະ ເວລາບໍ່ໄດ້ເມືອກະນອນອັນນີ້ນະ. ໂອ້ ຍັງມີບ່ອນນອນບ່ອນພັກຫັ້ນນະ. ເພິ່ນຄິດດີທຸກຄົນເນາະ. ໂດຍ. ເວລາເຮົາມາຄ່ຳມາມືດເນາະ. ໂດຍ ໂດຍ. ຢາກເມືອກະທາງຍາວເຂົ້າໃກ້ ກະນອນພັກນີ້. ເວລາເດີນທາງມາແຕ່ໄກກະ ຊຸເຈົ້າຄ່ຳມືດກະນອນອັນນີ້ກະໄດ້ຫັ້ນນະ. ບາງທີວ່າເຄີຍເຮັດໄວ້ແລ້ວຫັ້ນນະ ຊິກິນ ແມ່ນ ສະດວກສະບາຍເອງຊຸເຈົ້າກະ. ໂດຍ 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 ທາງນ້ອງເພິ່ນຄິດດີເດ້ທຸກຄົນເນາະ. ໄວ້ຮ່ຳໄຫ້ໄວ້ກະເພື່ອຊຸມເຈົ້າມາຫັ້ນແຫຼະ. ຢາກກິນຫຍັງກະກິນ ຄືຜັກປູກໄວ້ແລ້ວ ເຈົ້າຊື້ໄວ້ແລ້ວ ປູກເປັນກະກິນນຳກັນນັ້ນແຫຼະ. ໂອ້ ໂດຍ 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 ມີບໍ່ບ່ອນຕັດຜົມຢູ່ທາງແບງ? ບ່ອນຕັດຜົມ? ແມ່ນ. ມີ. ຕັດບໍ່ຜົມ? ຕັດ ນ້ອງກໍຍັງຄິດໄວ້ແລ້ວວ່າຢາກຕັດ ມັນຍາວແລ້ວ ຍາວແລ້ວຂີ້ຫຼາຍ ຄືບ່າວສັນຍານີ້ຕັດນີ້ນ້ອງຈົນຫຼົງໄດ້ວ່າ ຜູ້ບ່າວມາໃຊ້ເບິ່ງບ່າວສັນຍາ. ເອົາອີກແລ້ວເນາະ ໂດຍ ມາຍ້ອງບ່າວສັນຍາອີກແລ້ວທຸກຄົນເນາະ. ງາມອີ່ຫຼີບ່າວສັນຍາຕັດ. ງາມບໍ່? ໂດຍ ນ້ອງກໍຊິຕັດຄືກັນ ເນາະທຸກຄົນ. ຄືມື້ນີ້ອັນພາລະກິດຂອງເຮົາກະຊິພານ້ອງໄປຊື້ໃນຜັກ ແລ້ວກະຊິພານ້ອງຕັດຜົມ. ໂດຍ ໂດຍ. ຢູ່ທາງແບງນາຊາຍເນາະທຸກຄົນເນາະ. ໂດຍ ແຕ່ທາງນ້ອງເພິ່ນວ່າບໍ່ໄກ. ບໍ່ໄກ ບໍ່ໄກເນາະ. ໂອ້ ທຸກຄົນເອີຍ ທາງນ້ອງເພິ່ນວ່າບໍ່ໄກ ແຕ່ທາງນ້ອງສາຍຝົນນີ້ກະຕື່ນເຊົ້າມາ ໄປຫາຫົດຜອກຫົດຜັກ ຫຼືວ່າ ໂດຍ ຫົດໝາກມ່ວງທຸກຄົນ. ໂດຍ. ໄປໄດ້ໝາກມ່ວງຄືວ່າຫຼົ່ນເລີຍໆ. ໝາກມັນ ມັນຫຼົ່ນໄກເຈາະ ແຕ່ໃບມັນກໍ ມັນຊິໃຫຍ່ຂຶ້ນດອກບັດລະ ຢ່າມັນດອກ ໝາກນ້ອຍໆນະ. ອໍ ໝາກມ່ວງນະ ບໍ່ເປັນຫຍັງດອກ ເພາະວ່າກົກມັນເປັນເດ້. ໂດຍ ເປັນຫຍັງຈັ່ງວ່າ ມັນຊິໃຫຍ່ຂຶ້ນມາ ໄກ່ກໍມັນບໍ່ເຖິງຫຍັງບັດນີ້. ເອີ ອັນນີ້ມັນຕ່ຳໂພດເນາະ. ໂດຍ ມັນຕ່ຳໂພດ ແນວມັນເຫັນໝາກມັນກໍເຈາະຫຼົ່ນໝົດ. ບໍ່ໄດ້ກິນກໍມັນເຈາະຫຼິ້ນຫັ້ນແຫຼະ. ໄກ່ສາຍຝົນບໍ່? ບໍ່ ໄກ່ພວກຊາວບ້ານນີ້ແຫຼະ. ໄກ່ຊາວບ້ານ. ໂດຍ ສາຍຝົນກໍມີບໍ່ໄກ່? ບໍ່ມີ. ບໍ່ມີເນາະ ໂດຍ ທຸກຄົນເນາະ ເພິ່ນຍັງບໍ່ມີໄກ່ບໍ່ມີເປັດຊ່ວງນີ້ເນາະ. ໂດຍ ແຕ່ວ່າໄກ່ຂອງຊາວບ້ານເຈາະຕົ້ນໝາກມ່ວງໝົດແລ້ວເພິ່ນວ່າ. ແມ່ນ. ຕົ້ນໝາກມ່ວງ ຕົ້ນໝາກ ໝົດແຕ່ໝາກມັນ ແຕ່ກົກມັນຍັງຄືເກົ່າ. ແຕ່ວ່າເຮົາມາບ້ານສາຍຝົນນີ້ກໍ ໂອ້ຍ ທຸກຄົນເອີຍ ເຫັນສາຍຝົນບາດໃດກະດີໃຈໄດ໋ ເພິ່ນດີໃຈ ແຍ້ມແຈ່ມໃສດີ. ເຫັນໜ້າເຈົ້າແລ້ວດີໃຈ ຊັ້ນວ່າບໍ່ມີຜູ້ມາຫານີ້ ມັນຊິໂສກເສົ້າເດ້ຄົນເນາະ. ເອົ້າ ຄືວ່າຊັ້ນ? ມັນບໍ່ມ່ວນເດ້. ບໍ່ມ່ວນບໍ່? ໂດຍ ບໍ່ມີໝູ່ຊິຊັກຟືນນຳ. ຄືເວົ້າງ່າຍໆວ່າ ຄັນບໍ່ເຫັນອັນບໍ່ຄ່ອຍແລບໍ່ມ່ວນເນາະ. ໂດຍ. ມັນບໍ່ມີໝູ່ເວົ້າພື້ນນຳ. ແມ່ນ ເຈົ້າມ່ວນ ບໍ່ມີຫຍັງກະມັນມ່ວນຫັ້ນນະ. ໂດຍ ອັນຄືອັນສາຍຝົນຮູ້ບໍ່ວ່າອັນວິທີປູກໝາກຖົ່ວ? ບໍ່ຮູ້ຫັ້ນແຫຼະ ຈັ່ງໃຫ້ບ່າວສັນຍາບອກ ໃຫ້ໃນມັນອອກໄວ. ໂດຍ. ບ່າວສັນຍາຊິບອກເນາະ ໂດຍ ທຸກຄົນເນາະ ໂດຍ ເພາະວ່າອັນເຮົາຕ້ອງອັນຕົ້ມນ້ຳອຸ່ນ ແລະແຊ່ໃນໝາກຖົ່ວໄວ້ມື້ໜຶ່ງ ເຄີຍເຮັດບໍ່? ຕົ້ມນ້ຳ ຕົ້ມນ້ຳ ໃຫ້ມັນເຢັນກ່ອນບໍ່? ບໍ່ ໃຫ້ມັນຊິອຸ່ນໆ. ອໍ ບໍ່ໃຫ້ມັນພົດໄດ໋ ມັນພົດໃນໝາກຖົ່ວຊິສຸກ. ໂດຍໆ. ໃຫ້ມັນຊິອຸ່ນໆ ແລ້ວກະເຮົາເອົາມືເຮົາປົງໃສ່ ກະວ່າອຸ່ນແລ້ວເນາະ ເຮົາກະຖິ້ມໃນໝາກຖົ່ວລົງ ກະວ່າມັນບໍ່ຕາຍຫັ້ນເນາະ. ເຮົາປະໄວ້ ຕື່ນຕອນເຊົ້າມາ ຕື່ນຕອນເຊົ້າມາ ເຮົາກະເອົາອັນນັ້ນໃສ່ແພ ໃສ່ຜ້າແພ ໂດຍ ເຮົາກະຂ້ຽນໆໆ ແລ້ວໄປໄວ້ໃນກະປຸກ ອັດໄວ້. ໂດຍໆ. ພໍດີຊິງຕອນເຊົ້າບໍ່ຄືມັນອອກໜໍ່ໝົດເລີຍ. ໂດຍ. ເຄີຍເຮັດບໍ່? ບໍ່ເຄີຍ ບໍ່ເຄີຍ ແຕ່ເປັນຄົນຍັງບໍ່ເຄີຍເຫັນຈັກເທື່ອເດ້ແບບນັ້ນ. ບໍ່ເຄີຍເຫັນເນາະ. ໂດຍ. ຄັນໄປນີ້ຢາກຕັດຜົມໃນຊົງຫຍັງຄິດວ່າ? ເພິ່ນຕັດໃຫ້ແບບໃດກະເອົາແບບນັ້ນ. ຮະ? ເພິ່ນຕັດແບບໃດກະເອົາແບບນັ້ນຫັ້ນນະ. ຕັດແບບໃດເອົາແບບນັ້ນເນາະ. ໂດຍ. ບ່າວສັນຍາຊິໃຫ້ເຂົາເຈົ້າຕັດແບບຫຼໍ່ໆເລີຍ. ໂດຍ ໂດຍ. ເອົາບໍ່? ໄດ້ ໂອເຄ ສາທຸ. ໂອ້ ເພິ່ນດີໃຈແຮງອີ່ຫຼີທຸກຄົນເອີຍ. ເຄີຍໄປຢູ່ບໍ່ທາງແບງ? ເຄີຍໄປ. ເຄີຍໄປດົນແລ້ວ? ໄປແຕ່ເຫິງແລ້ວນະ ຈົນຊິເຂົ້າຮອດເດືອນພຸ້ນລະ. ໄປແຕ່ໄປຊື້ຕາໜາງນີ້. ໂອ້ ໄປກັບເຂົາບໍ່ລະ? ໂດຍ ຈົນຊິເຂົ້າເປັນເດືອນແລ້ວ. ຊິເຂົ້າເປັນເດືອນແລ້ວເນາະທຸກຄົນເນາະ. ໂດຍ. ຈື່ໄດ້ວ່າຫົນທາງ? ຈື່. ເຫັນວ່າບໍ່ຈື່ເນາະທຸກຄົນເນາະ. ຈື່. ອັນຄືເຮົານີ້ຊິໄປນີ້ທຸກຄົນກະຊິໄປຕັດຜົມໃຫ້ສາຍຝົນ. ໂດຍ. ຕັດແບບຫຼໍ່ໆ ເພາະວ່າບຸນບັ້ງໄຟບ້ານເພິ່ນກະຍັງບໍ່ເຫິງ. ແມ່ນ. ຊິໃຫ້ສາຍຝົນອັນໄປແຫ່ບັ້ງໄຟ. ວັນທີເທົ່າໃດເກາະ ເຂົາວ່າບຸນນີ້? ອ້າວ ບຸນບ້ານເຈົ້າບໍ່ຮູ້ແລ້ວເນາະ. ບໍ່ ຄືວ່າຂ່າວໆອອກຢູ່ບໍ່? ໄດ້ຍິນຂ່າວຢູ່ບໍ່? ບໍ່ ໄດ້ຍິນແຕ່ເຂົາຊາວບ້ານເວົ້າ. ວັນທີເທົ່າໃດເຂົາ? 29. 29. ແມ່ນ. ມື້ນີ້ກະເທົ່າໃດ 27 ບໍ່? 17. ເອີ ບໍ່ ວັນ 27 17 ຂໍໂທດ ຂໍອະໄພຫຼາຍ. ເອີ. 17 ວັນທີ 17 ມື້ນີ້ເນາະ. ຄັນ 27 ກະໜ້າເຂົາຕັ້ງແລ້ວແຫຼະບຸນປານນີ້. ໂດຍ. ຟ້ອນເປັນບໍ່? ເປັນ. ຟ້ອນແຫ່ບັ້ງໄຟຫັ້ນໃດ. ໂດຍ. ໂອ້ ຊິໄປນຳກັນບໍ່ເຮົາຫຼືບໍ່? ໄປນຳກັນຫັ້ນແຫຼະ ວ້າວ ແນວຄົນເຄີຍຢູ່ນຳກັນວ່າບໍ່ໄປນຳກັນ. ໂອ້ ໄປນຳກັນເນາະທຸກຄົນເນາະ. ໂດຍ. ເພິ່ນວ່າຄົນເຄີຍຢູ່ນຳກັນ ເຄີຍໄປນຳກັນກໍຕ້ອງໄປນຳກັນ. ແມ່ນ. ເພິ່ນວ່າ. ໄດ້ຫຍັງກິນເຂົ້າເຊົ້າ? ກິນອັນນະ ຊີ້ນແຫ້ງ. ໄປຊື້ມາທີ່ໃສ? ຕະຫຼາດນ້ອຍ? ຊື້ໃນຕະຫຼາດນ້ອຍ ແລ້ວກະມື້ເຊົ້ານີ້ບ່າວແຊນເຂົ້າມາ ແລ້ວເພິ່ນຊື້ມາຝາກຊີ້ນແຫ້ງເປັນໝົກອັນນະ ປາແດ່ ປານິນແດ່ນະ ມີຫຼາຍຢ່າງຢູ່. ຫຼາຍຢ່າງເນາະ. ໂດຍ. ແມ່ນ ຍັງຢູ່. ຄືທາງສາຍຝົນເພິ່ນກໍ ໂອ້ຍ ດຽວນີ້ມີສີສັນທຸກຄົນ. ໂດຍ. ແຕ່ວ່າເຮົາໄປລືມມື້ນັ້ນມື້ດຽວຫັ້ນແຫຼະ. ໂດຍ. ໃສ່ຊຸດ ໂອ້ຍ ຕ່າງເລີຍ. ອັນນີ້ແນມເບິ່ງໃນລົດໃຫຍ່ເນາະທຸກຄົນ ຄິດວ່າໃຜນັ້ນ ໂອ້ ຫົວໜ້າບ່າວແຊນວ່າ ຄິດວ່າ ລົງມາເປັນສາຍຝົນ ອ້າວ ວ່າແນວນັ້ນກໍເປັນວ່າ ມື້ທີ່ບ່າວສັນຍາໄປຫານ້ອງອາເບີຍຫັ້ນເດ້. ໂດຍ. ກໍເລີຍເຫັນອັນສາຍຝົນ ໂອ້ຍ ມື້ທີ່ຂ້ອຍວ່າໃສ່ໝວກອາຍາພໍ່ຫັ້ນບໍ່? ແມ່ນ. ຜູ້ໃດກໍລົງເນາະ. ລົງໝົດເລີຍ. ເຫັນສາຍຝົນນັ່ງຢູ່ຫະ ເອົ້າວະ ຫຼືວ່າຍາຄູບໍ່ວະ? ບໍ່ແມ່ນວະ ບໍ່ແມ່ນ ແນມເບິ່ງແຕ່ໄກ ຄູບາ ຄູບາວະ ປະຊາຊົນຄືກັນວະ. ເປັນໄດອັນໃບສີໄຄ ອັນເຫັນບໍ່ທີ່ເຮົາຝາກມານຳບ່າວຫຼ້າ? ຫ້ວຍສັງໄຄ ຫ້ວຍສັງໄຄ ຫຼາຍໆ ຫັ້ນບໍ່? ຫຼາຍໆ ຫະ ເຫັນ ປູກແລ້ວ ປູກແລ້ວນະ ປູກອຸປະຢູ່ໃນສວນ ເປັນຢູ່ບໍ່ ຫຼືຕາຍ? ໂຕຕາຍໂຕເປັນຫັ້ນແຫຼະ. ໂອ້ ຄືເຮົາຊິມາຊຸດໜ້ານີ້ເນາະທຸກຄົນ ເຮົາຊິເອົາໃບສີໄຄມາຫຼາຍໆ ບໍ່ແມ່ນໃບ ເອົາເຫງົາມັນຫັ້ນແຫຼະ ເວົ້າຜິດຄືກັນ ເອົາເຫງົາມັນ ໃບບໍ່ເປັນໄດ໋ລຸງໂຈ້ຍ ລຸງໂຈ້ຍຫົວເນາະທຸກຄົນ. ອັນຄືໃບສີໄຄ ອັນຢູ່ເຮືອນນ້ອງຫັ້ນບໍ່ໄດ້ອຶດ ຢູ່ເຮືອນອ້າຍນີ້ບໍ່ໄດ້ອຶດໃບສີໄຄ. ໂດຍ ຫຼາຍ ເອົາມາອັນໃຫ້ຈັກພົວໜຶ່ງ ຊິແຍກປູກໃຫ້ຮອບໝົດເລີຍສວນນີ້. ເອົາແບບຮອບໝົດເລີຍ? ໂດຍ ແບບບັດນັ້ນສອງຕົ້ນສາມຕົ້ນຫັ້ນນະ ຍ້າຍໄປທີໆເລີຍໆ ຮະ. ວັນໃດຕາຍກະຖິ້ມ ວັນໃດເປັນກະກິນຫັ້ນນະ. ແມ່ນ ຫົດໄປເລື້ອຍໆເນາະ. ໂດຍ ທຸກຄົນ ສາຍຝົນຄືດຽວນີ້ບໍ່ໄດ້ເປັນສາຍຝົນຄົນເກົ່າແລ້ວ ເປັນຄົນໃໝ່ແລ້ວ. ໂດຍ ເພິ່ນຈະດຸ ໝາກຖົ່ວຜັກຍາວນີ້ ເຮົາຈະຊິບອກວິທີສາຍຝົນໃຫ້ປູກ. ໂດຍ ໂດຍ ເຈົ້າປູກອັນນັ້ນເດ້. ໂດຍ ເພາະວ່າງົວມັນເຂົ້າເຮືອນເຈົ້າບໍ່ໄດ້ແມ່ນບໍ່? ໂດຍ ເຈົ້າກໍປູກໄປແຄມຕາໜ່າງຫັ້ນ ຕາໜ່າງທີ່ສວນເຈົ້າເຮັດທາງໃນ ເຈົ້າຂຸດຂຸມ. ແມ່ນ ມີຝຸ່ນຢູ່ບໍ່ສາຍຝົນ? ມີ ດຽວນ້ອງໄປເອົາດອກໃນໄຮ່ນາ ຂີ້ງົວຂີ້ຄວາຍບໍ່ໄດ້ອຶດ. ອໍ ເຂົາບໍ່ຮ້າຍບໍ່? ບໍ່ ຕາມໄຮ່ນາ ໃຜຊິໄປວ່າ ຂະໜາດຢູ່ຄອກເຂົາກໍໄປເອົາໄດ້. ອໍ ຂໍໄດ້ເນາະ. ໂດຍ ເຂົາບໍ່ໄດ້ວ່າດອກ. ຄັນຢາກເອົາຫັ້ນບໍ່ເອົາໃນໄຮ່ນາ ເອົາໃນຝຸ່ນຄອກເຂົາຫັ້ນແຫຼະດີ. ໄປຂໍເອົານຳເຂົາ ເຂົາໃຫ້. ແມ່ນ ເພາະວ່າເອົາຝຸ່ນໂຕທີ່ໝຸ່ນໆໆຫັ້ນນະ. ໂດຍ ມີດອກຫວາ? ມີ ນີ້ບັນເຮືອນເວລາ ອັນນີ້ເຂົາພໍຄູນ. ໂອ້ ຄັນເຈົ້າຢາກໃຫ້ມັນເປັນ ສູ້ຝຸ່ນອັນນັ້ນບໍ່ໄດ້. ໂດຍ ຝຸ່ນຂີ້ແບ້ ໃຜມີແບ້ຫຼາຍໃນບ້ານ? ແບ້ ແບ້ ພຸ້ນແຫຼະ ທາງເຮືອນເຂົາພໍ ທາງເຮືອນຄໍຫ່ຽວພຸ້ນແຫຼະແບ້. ປາດໂທ້ ທຸກຄົນເອີຍ ຄັນໄດ້ຝຸ່ນຂີ້ແບ້ນີ້ຈັກສອບໜຶ່ງນີ້. ໂດຍ ເຮົາມາໃສ່ນີ້ຕໍ່ຫຼຸມໜຶ່ງນີ້ ໝາກຖົ່ວຫັ້ນ ຊັ້ນຊິກິນ. ບ່າວສັນຍາປູກນີ້ເຄິ່ງຖົງ ນານດຽວນີ້ກິນ 4-5 ເດືອນ. ໂດຍ ໂດຍ ໝາກຕະຫຼອດໄດ໋ ເຮົາວ່າແຕ່ດຸຫົດ. ແມ່ນ ດຸໃສ່ຝຸ່ນ. ເວລາມັນອ່ອນນະ ນ້ອງກໍມັກຄືກັນເດ້. ມັກບໍ່? ໂດຍ ບາງທີກໍກິນແບບອັນນັ້ນແລ້ວ ບາງທີກໍຕຳຫັ້ນນະ. ໂອ້ ຕຳໃສ່ບັກທຽມ ໂອ້ຍ ຄັກ ຄັກຫັ້ນແຫຼະ. ໂດຍ ເພາະວ່າໃຫ້ນ້ອງສາຍຝົນຂຸດນີ້ ຫຼຸມນີ້ຂຸດບໍ່ໃຫຍ່ນີ້ ສ່ຳຕົ້ນໄມ້ນີ້ທຸກຄົນ. ໂດຍ ສ່ຳເສົານີ້ ສ່ຳນີ້ແຫຼະ. ແລະເວລາປູກແລະມັນໝາກເນາະ ມັນຊິໝາກ. ໂດຍ ໂດຍ ເຈົ້າກໍຂວັດຝຸ່ນຖິ້ມ. ໂດຍ ຝຸ່ນທີ່ເຮົາໃສ່ຂວັດຖິ້ມ. ໂດຍ ອັນນີ້ຄືເຮົາບອກສາຍຝົນທຸກຄົນ. ໂດຍ ຂວັດຖິ້ມແລ້ວ ແລ້ວເຮົາເອົາຝຸ່ນຕົວໃໝ່ມາລົງ. ໂດຍ ໂດຍ ແຕ່ບໍ່ໃຫ້ໃສ່ປຸຍ. ໂດຍ ໂດຍ ເປັນໄດ໋ ຈະວ່າບໍ່ໃຫ້ໃສ່ປຸຍເນາະທຸກຄົນ ອັນຄືຝຸ່ນຄອກເຮົາກໍມີ. ແມ່ນໆ ອີກຢ່າງເຮົາບໍ່ໄດ້ປູກຂາຍ ເຮົາບໍ່ໃສ່ປຸຍກໍໄດ້ ເພາະວ່າມັນຊິເປັນເຄມີ. ແມ່ນ ມັນຊິມີສານພິດ ມັນຊິມີສານເຄມີເນາະ. ແມ່ນ ເຫັນບໍ່ ຄືໝາກຖົ່ວເຮົາຊື້ໃນຕະຫຼາດ ເຮົາປູກແບບທຳມະຊາດເນາະ ມັນມີຝຸ່ນທຳມະຊາດ. ແມ່ນ ບ່າວສັນຍາກໍປູກວ່າຊັ້ນ ຄັນນ້ອງຊິໃສ່ຫັ້ນໃສ່ປຸຍເລັ່ງຫັ້ນ ໃສ່ຕອນມັນສັ້ນໆຫັ້ນເດ້. ໂດຍ ໂດຍ ຄັນມັນດອກປຶບ ແລະນ້ອງບໍ່ໃຫ້ໃສ່ປຸຍ ເອົາອັນນັ້ນຫົດແຮງດົກ M100 M100 ໂອ້ ວ່າຊັ້ນອີກ. ອ້າວ M100 ນີ້ແປວ່ານ້ຳ 20 ລິດນີ້. ໂດຍ ເຈົ້າໃສ່ M100 ສາມຝາ. ໂດຍ M100 ກວດໜຶ່ງຫັ້ນຫົດໄດ້ເປັນເດືອນ. ໂດຍ ດົກ ໂອ້ຍ ບໍ່ໃຫ້ເວົ້າ. ແນວນັ້ນບໍ່ ບ່າວສັນຍາ? ແມ່ນ ເພາະວ່າບ່າວສັນຍາເຄີຍເຮັດໃນສວນ. ໂດຍ ໃນສວນຢູ່ບ້ານພຸ້ນ. ເພາະວ່ານ້ອງບໍ່ເຄີຍປະສົບການນະແບບນັ້ນ ຂໍໂທດ ແມ່ນ ຂໍອະໄພຫຼາຍໆ ບໍ່ເຄີຍປະສົບການ. ຜັກນີ້ຄືກັນ ຜັກທຸກຜັກນີ້ ຄັນຈະເອົາ ອັນນີ້ວ່າເຮົາບໍ່ມີເນາະ. ແມ່ນ ສາຍຝົນ ແມ່ນ ຄັນເຮົາມີນີ້ ເອົາແປ້ງນົວ. ໂດຍ ແລ້ວກະອັນ M100. ໂດຍ ປະສົມໃສ່ກັນ ນ້ຳຕານນີ້ ເຈົ້າໄປຫົດຜັກນີ້ ຫົດທຸກມື້ທຸກມື້ນີ້ ເຈົ້າມາກິນ ໂອ້ຍ ເຫັນຜົນໂລດເນາະ. ມັນແຊບ ມັນນົວ ມັນຫວານ ມັນບໍ່ມີສານເຄມີປານໃດ. ຫວານຄືເກືອແປ້ງນົວ. ຄືເກືອແປ້ງນົວຫັ້ນແຫຼະ. ອັນນີ້ບໍ່ໄດ້ເວົ້າໃສ່ໃດ ຕັ້ງຫົດມາແຫຼະ. ໂດຍ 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 ທາງບ່າວສັນຍາກໍບໍ່ໄດ້ເບິ່ງໃນໃສ ເບິ່ງໃນ ເຄີຍຜ່ານມາແລ້ວເນາະ. ໂດຍ ລອງແລ້ວອະ ເພາະວ່າເຮົາອັນນັ້ນເດ້. ໂດຍ ເຮົາອັນນັ້ນເບິ່ງໃນຢູທູບ. ໂດຍ ແລ້ວກໍເລີຍເຮັດນຳເຂົາເຈົ້າ ທຸກຄົນເອີຍ. ຊັ້ນບ່າວສັນຍາກໍບໍ່ໄດ້ເຄີຍເຮັດແບບນີ້ດອກ. ໂດຍ ໂດຍ ມາແຕ່ໃສກີ້ນີ້? ມາແຕ່ໄປຊາກໄວ້ແບັດໂທລະສັບເຮືອນເຂົາ. ໄດ້ໂທລະສັບແລ້ວສະດວກສະບາຍດຽວນີ້ເນາະ. ໂດຍ ແຕ່ມີແຕ່ທາງບ່າວສັນຍາຍັງບໍ່ໄດ້ເຟສບ່າວສາຍຝົນທຸກຄົນ. ອັນນັ້ນແຫຼະ ນ້ອງກໍຊິພິມກໍບໍ່ເປັນ ພິມບໍ່ຂຶ້ນ ບໍ່ຮູ້ຈັກນຳເຈົ້າ. ອໍ ຊິຂຽນໄດ້ເຟສ ຂຽນບໍ່ເປັນ. ໂດຍ ໃຜຊັ້ນຕັ້ງເຟສໃຫ້? ບ່າວແສນ. ໂອ້ ບ່າວແສນຕັ້ງໃຫ້ເນາະ. ໂດຍ ເອົາ ທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ນ້ອງສາຍຝົນເນາະ. ໂດຍ ເຮົາກະຊິພານ້ອງ ໄປຊື້ນາຍຜັກ ໄປຊື້ນາຍຜັກຊະ ເພາະວ່າອັນ FC ບອກມາກະຫຼາຍມື້ແລ້ວແມ່ນບໍ່ສາຍຝົນ? ໂດຍ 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 ເຮົາກໍບໍ່ໄດ້ໄປຊື້ເທື່ອເນາະ. ແມ່ນ ຈົນກວ່າມາຮອດມື້ນີ້ ເຮົາກໍຊິໄດ້ໄປຊື້ກັບເພິ່ນ. ໂດຍ ໄປຊື້ຍັງບໍ່ພໍໃດ. ໂດຍ ເຮົາມາແຕ່ພຸ້ນ ເຮົາຍັງຊິບອກວິທີນ້ອງຢູ່ ໂດຍ ໃຫ້ນ້ອງເຮັດໃຫ້ໃນໝາກຖົ່ວມັນ ໂດຍ ແຕກໄວຫັ້ນທຸກຄົນເນາະ. ຕົ້ມນ້ຳກ່ອນເນາະ. ແມ່ນ ຕົ້ມນ້ຳແບບອຸ່ນໆຫັ້ນແຫຼະ ປະໄວ້ໃຫ້ມັນອຸ່ນ ຊິເຢັນໆ ຫັ້ນບໍ່? ແລ້ວຖິ້ມໃນໝາກຖົ່ວລົງ. ໃນ ແບບວ່າເຈົ້າຖິ້ມຕອນແລງນີ້ ຕອນເຊົ້າເຈົ້າເຊີະ ເຊີະ ແລ້ວເຈົ້າໃສ່ຜ້າແພຫັ້ນ ແລ້ວເຈົ້າໄປກຶດໄວ້ກັບອັນນັ້ນເດ້ ອັນມີແອບ ເຈົ້າກຶດໄວ້. ໂດຍ ຕື່ນຕອນເຊົ້າຫັ້ນອອກໜໍ່ໝົດເລີຍ. ມັນແຕກອອກເອງບໍ່? ມັນແຕກອອກເອງໃນມັນ. ແລ້ວເຮົາໄປປູກມັນຈະອອກ. ແມ່ນໆ ເອົາ ຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ ສະບາຍດີ.